ດໄລຍະ 5 ປີ, ພາຍໃຕ້ແສງສະຫວ່າງຂອງມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ການຊີ້ນຳຂອງກົມການເມືອງສູນກາງພັກ, ລັດຖະບານ, ສະພາແຫ່ງຊາດ, ເຮັດໃຫ້ທົ່ວອົງຄະນະພັກນະຄອນຫຼວງວຽງຈັນ ໄດ້ຮັບການປັບປຸງ ແລະ ພັດທະນາຂຶ້ນຢ່າງແຂງແຮງ, ມີຄວາມເຕີບໃຫຍ່ເຂັ້ມແຂງ, ສາມາດຮັກສາໄດ້ຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ພື້ນຖານໂຄງລ່າງເສດຖະກິດ, ວັດທະນະທຳສັງຄົມ, ວິທະຍາສາດເຕັກໂນໂລຊີ, ລວມເຖິງຖັນແຖວຊັບພະຍາກອນມະນຸດ ໄດ້ຮັບການກໍ່ສ້າງ ແລະ ປົວແປງຂຶ້ນເປັນກ້າວໆ. ຕົວເມືອງ ແລະ ຊານເມືອງ ໄດ້ຮັບການປັບປຸງ ແລະ ພັດທະນາ, ຊຶ່ງບັນດາຜົນງານທີ່ພົ້ນເດັ່ນນັ້ນສະແດງອອກດັ່ງນີ້. ໜຶ່ງ, ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານແຕ່ລະຂັ້ນ ໄດ້ຮັບການຈັດຕັ້ງປະຕິບັດຕິດພັນກັບວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ, ສາມາດກຽມພ້ອມຮັບມື ແລະ ແກ້ໄຂສະພາບການທີ່ເກີດຂຶ້ນ, ສ້າງນະຄອນຫຼວງວຽງຈັນເປັນຫົວໜ່ວຍຍຸດທະສາດປ້ອງກັນຊາດ, ສ້າງເມືອງເປັນຫົວໜ່ວຍສູ້ຮົບເອກະລາດ, ສ້າງບ້ານປ້ອມໝັ້ນ ແລະ ກຸ່ມບ້ານສູ້ຮົບຕິດລ່ຽນ ຕາມທິດສ້າງທ່າສະໜາມສົງຄາມປະຊາຊົນສາມຂັ້ນຢ່າງຕັ້ງໜ້າ. ອັນສຳຄັນ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ເປັນກຳລັງຫຼັກໃນການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ໃນໄລຍະຈັດກອງປະຊຸມສຸດຍອດອາຊຽນຄັ້ງທີ 44 ແລະ 45 ທີ່ ສປປ ລາວ ເປັນເຈົ້າພາບ, ກໍຄືນະຄອນຫຼວງວຽງຈັນ, ເຫັນວ່າມີຄວາມສະຫງົບປອດໄພເປັນຢ່າງດີ, ຊຶ່ງເປັນເງື່ອນໄຂທີ່ດີໃຫ້ແກ່ການພັດທະນາເສດຖະກິດສັງຄົມ ມີການຂະຫຍາຍຕົວຢ່າງຕໍ່ເນື່ອງ. ສອງ, ໂຄງປະກອບເສດຖະກິດໄດ້ຮັບການຈັດຕັ້ງປະຕິບັດສຳເລັດຕາມຄາດໝາຍທີ່ວາງໄວ້, ຕິດພັນກັບວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ເຖິງຈະໄດ້ຮັບຜົນກະທົບຈາກການຜັນແປຂອງພາກພື້ນ ແລະ ສາກົນ, ການແຜ່ລະບາດຂອງພະຍາດໂຄວິດ-19 ແລະ ຄວາມຫຍຸ້ງຍາກທາງດ້ານເສດຖະກິດທີ່ສະສົມມາໄດ້ຫຼາຍປີ, ແຕ່ເສດຖະກິດນະຄອນຫຼວງວຽງຈັນຍັງຂະຫຍາຍຕົວຂຶ້ນຢ່າງຕໍ່ເນື່ອງ. ສະເລ່ຍໃນ 5 ປີ, ລວມຍອດຜະລິດຕະພັນພາຍໃນບັນລຸໄດ້ 89,278 ຕື້ກີບ, ສະເລ່ຍຕໍ່ຫົວຄົນເທົ່າກັບ 85 ລ້ານກວ່າກີບ. ໃນນັ້ນ, ຂະແໜງກະສິກຳຂະຫຍາຍຕົວ 13 ສ່ວນຮ້ອຍຕໍ່ປີ, ອຸດສາຫະກຳຂະຫຍາຍຕົວ 49 ສ່ວນຮ້ອຍຕໍ່ປີ ແລະ ການບໍລິການຂະຫຍາຍຕົວ 38 ສ່ວນຮ້ອຍຕໍ່ປີ. ການປະຕິບັດ 19 ຄາດໝາຍໃຫຍ່, ແປດແຜນງານໂຄງການບຸກທະລຸ ແລະ 20 ໂຄງການໃຫຍ່ລະດັບຊາດ ແມ່ນໄດ້ຮັບການຈັດຕັ້ງປະຕິບັດ ແລະ ມີຜົນສຳເລັດຫຼາຍໂຄງການ. ສາມາດດຶງດູດແຂກທ່ອງທ່ຽວຈາກຕ່າງປະເທດເຂົ້າມາທ່ອງທ່ຽວນະຄອນຫຼວງວຽງຈັນ 4,978,404 ເທື່ອຄົນ, ເທົ່າກັບ 99.16 ສ່ວນຮ້ອຍ, ສ້າງລາຍຮັບຈາກການທ່ອງທ່ຽວໄດ້ 1 ຕື້ 320 ລ້ານ 924,850 ໂດລາສະຫະລັດ, ເພີ່ມຂຶ້ນ 122.65 ສ່ວນຮ້ອຍ, 1.2 ເທົ່າຕົວ. ຍາດໄດ້ລາງວັນມາດຕະຖານການທ່ອງທ່ຽວອາຊຽນທັງໝົດ 49 ລາງວັນ. ສາມ, ໄດ້ຕັ້ງໜ້າຜັນຂະຫຍາຍມະຕິ 25 ຂອງກົມການເມືອງສູນກາງພັກ ຕໍ່ກັບວຽກງານວັດທະນະທຳສັງຄົມໃນໄລຍະໃໝ່ຢ່າງແຂງແຮງ, ໂດຍສຸມໃສ່ການພັດທະນາຊັບພະຍາກອນມະນຸດ, ພົນລະເມືອງໃນເກນອາຍຸຮຽນ ມີລະດັບການສຶກສາຈົບຊັ້ນມັດທະຍົມຕອນປາຍ. ດັດຊະນີໝາຍຊັບພະຍາກອນມະນຸດຍັງຢູ່ໃນລະດັບສູງກວ່າໝູ່ຂອງປະເທດ. ພົນລະເມືອງໃນເກນອາຍຸໄດ້ເຂົ້າຮຽນພາສາສາກົນໜຶ່ງພາສາ. ນັກຮຽນຊັ້ນມັດທະຍົມໄດ້ຮຽນຄອມພິວເຕີ 71.7 ສ່ວນຮ້ອຍ. ປະຊາຊົນມີສຸຂະພາບພະລານາໄມດີ ດ້ວຍຕົວຊີ້ວັດສາມ ອ ຄື ອາຫານປອດໄພ, ອອກກຳລັງກາຍເປັນປະຈຳ ແລະ ອາລົມຈິດປອດໂປ່ງ, ສາມາດປ້ອງກັນ ແລະ ແກ້ໄຂພະຍາດລະບາດຕາມລະດູການ. ປະກາດຮັບຮອງບ້ານສາທາລະນະສຸກແບບຢ່າງໄດ້ 100 ສ່ວນຮ້ອຍຂອງຈຳນວນບ້ານທັງໝົດ. ພົນລະເມືອງມີອາຍຸຍືນສະເລ່ຍ 73 ປີ. ມູນເຊື້ອວັດທະນະທຳຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ, ສິລະປະວັນນະຄະດີມະຫາຊົນ ແລະ ມໍລະດົກວັດທະນະທຳ, ວັດວາອາຮາມ, ອະນຸສອນສະຖານ, ບູຮານສະຖານ, ປູຊະນີຍະສະຖານ ໄດ້ຮັບການບູລະນະປະຕິສັງຂອນ ແລະ ມີການເຄື່ອນໄຫວຖືກຕ້ອງຕາມຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ. ສ້າງບ້ານວັດທະນະທຳໄດ້ທັງໝົດ 480 ບ້ານ, ເທົ່າກັບ 99.79 ສ່ວນຮ້ອຍ, ຕິດຕັ້ງໂທລະໂຄ່ງໄດ້ 58 ບ້ານ, ເພີ່ມຂຶ້ນ 176 ສ່ວນຮ້ອຍ. ພັດທະນາກຳລັງແຮງງານເພື່ອສະໜອງກຳລັງແຮງເຂົ້າໃນການພັດທະນາເສດຖະກິດສັງຄົມ ຕາມທິດຫັນເປັນອຸດສາຫະກຳ ແລະ ທັນສະໄໝ, ສາມາດຄວບຄຸມອັດຕາວ່າງງານໄດ້ 1.57 ສ່ວນຮ້ອຍ, ພັດທະນາສີມືແຮງງານ, ກຳລັງແຮງງານຕາມສາຂາອາຊີບຕ່າງໆໄດ້ 5,700 ຄົນ, ເທົ່າກັບ 95 ສ່ວນຮ້ອຍ, ຈັດຫາວຽກເຮັດງານທຳເພື່ອສະໜອງກຳລັງແຮງງານທີ່ຕ້ອງການມີວຽກເຮັດງານທຳໄດ້ 50,319 ຄົນ. ສີ່ ໂຄງລ່າງພື້ນຖານໄດ້ຮັບການປັບປຸງຕາມແຜນຜັງກວມລວມສະບັບທີ 3 ດ້ວຍການສຸມໃສ່ພັດທະນາເທດສະບານຕົວເມືອງ, ຈັດສັນຄວາມເປັນລະບຽບຮຽບຮ້ອຍໃນຕົວເມືອງ ແລະ ຊານເມືອງ, ແກ້ໄຂສະຖານະພາບຄວາມດ້ອຍພັດທະນາໃນເຂດໃຈກາງເມືອງ, ແກ້ໄຂບັນຫາຊຸມຊົນແອອັດ, ເຮືອນຮ້າງຊຸດໂຊມ, ປະຕິບັດໂຄງການວຽງຈັນສະຫງົບສຸກ, ສະອາດ, ສະຫວ່າງ ແລະ ສີຂຽວ, ແກ້ໄຂຄວາມບໍ່ເປັນລະບຽບຮຽບຮ້ອຍຕາມເສັ້ນທາງ, ລົດຕິດ ແລະ ອຸບັດເຫດຕາມທ້ອງຖະໜົນ, ປະຕິບັດແຜນງານໂຄງການຂົນສົ່ງສາທາລະນະ, ໂຄງການສ້າງຄັນຄູປ້ອງກັນນ້ຳຂອງໄລຍະ 2, ໂຄງການສຳຫຼວດ ແລະ ອອກແບບສ້າງຄັນຄູປ້ອງກັນນ້ຳຖ້ວມ ແລະ ພັດທະນາສອງຟາກແຄມນ້ຳງື່ມ, ໂຄງການປັບປຸງລະບົບນ້ຳປະປາຊຸມຊົນ ເພື່ອສະໜອງນ້ຳໃຫ້ປະຊາຊົນນຳໃຊ້ຢ່າງພຽງພໍ, ໂຄງການສ້າງເທດສະບານຂອງເມືອງ ແລະ ເຂດຈຸດສຸມທີ່ຈະສ້າງເປັນຕາແສງ, ປັບປຸງແກ້ໄຂລະບົບສາຍໄຟຟ້າ, ສາຍໂທລະສັບ, ສາຍອິນເຕີເນັດ, ປ້າຍທີ່ບົດບັງທັດສະນີຍະພາບ ແລະ ຄວາມສວຍງາມຂອງຕົວເມືອງ ແລະ ເສັ້ນທາງ ເພື່ອຮັບປະກັນຄວາມປອດໄພ, ເປັນລະບຽບ, ຈົບງາມ ແລະ ຄວາມມີສະເໜ່ຂອງຕົວເມືອງ. ຫ້າ ແກ້ໄຂສິ່ງທ້າທາຍດ້ານສິ່ງແວດລ້ອມ ເຊັ່ນ ນ້ຳຖ້ວມ, ນ້ຳຂັງ, ນ້ຳອັ່ງ, ນ້ຳເປື້ອນ, ກຳຈັດຂີ້ເຫຍື້ອ, ການເຜົາຈູດທີ່ເກີດຄວັນພິດ, ແກ້ໄຂມົນລະພິດຈາກຄວັນພາຫະນະ ແລະ ໂຮງຈັກໂຮງງານ, ສຽງດັງເນືອງນັນລົບກວນຊຸມຊົນ, ຮັກສາສິ່ງແວດລ້ອມທຳມະຊາດ, ຟື້ນຟູປ່າສະຫງວນແຫ່ງຊາດພູພະນັງ, ພູເຂົາຄວາຍ ແລະ ປ່າສະຫງວນ. ສົ່ງເສີມການປູກໄມ້ອຸດສາຫະກຳເປັນສິນຄ້າ, ຮັບປະກັນໄດ້ເນື້ອທີ່ປົກຫຸ້ມສີຂຽວກວມເອົາ 70%, ພັດທະນາຄຸ້ມຄອງເຂດສະຫງວນ, ໜອງ, ບຶງທຳມະຊາດ ແລະ ທີ່ດິນສອງຟາກຄອງນ້ຳວຽງຈັນ, ສ້າງອ່າງເກັບນ້ຳເພື່ອສະໜອງນ້ຳແກ່ການຜະລິດລະດູແລ້ງ, ແກ້ໄຂບັນຫາໄພແລ້ງ, ເປັນບ່ອນທ່ອງທ່ຽວຊົນລະກະເສດ, ສ້າງໂຮງງານບຳບັດນ້ຳເປື້ອນແບບລວມສູນໄດ້ໜຶ່ງແຫ່ງ, ເຊື່ອມຕໍ່ທໍ່ນ້ຳເປື້ອນຈາກຄົວເຮືອນລົງໃສ່ລະບົບທໍ່ລວມ, ແກ້ໄຂເຫດການຖິ້ມ, ຈູດຂີ້ເຫຍື້ອ, ຈູດປ່າ, ຈູດທົ່ງນາ, ຮົ້ວສວນຊະຊາຍໄດ້ໂດຍພື້ນຖານ, ສາມາດຄວບຄຸມໝອກຄວັນ PM 2.5 ໄດ້ດີສົມຄວນ. ຫົກ ຍົກສູງປະສິດທິພາບຂອງການປົກຄອງ ແລະ ຄຸ້ມຄອງບໍລິຫານລັດ ໃຫ້ມີຄວາມກະທັດຮັດ, ວ່ອງໄວ ແລະ ເຂັ້ມງວດຕາມກົດໝາຍ, ສາມາດສ້າງໃຫ້ນະຄອນຫຼວງວຽງຈັນເປັນຫົວໜ່ວຍຍຸດທະສາດໜຶ່ງທີ່ເຂັ້ມແຂງຂອງປະເທດ, ບັນລຸເຈັດຕົວຊີ້ວັດຕາມດຳລັດຂອງນາຍົກລັດຖະມົນຕີ, ປະເມີນການສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ບັນລຸໄດ້ແປດເມືອງ, ປະເມີນບ້ານເປັນຫົວໜ່ວຍພັດທະນາໄດ້ 446 ບ້ານ, ພະແນກການ 5 ດີ, ເມືອງ 5 ດີ ໄດ້ຫົກພະແນກ ແລະ ເກົ້າເມືອງ, ກົນໄກບໍລິການຜ່ານປະຕູດຽວ ແລະ ຫັນໄປສູ່ຄວາມເປັນທັນສະໄໝ, ນຳໃຊ້ຄອມພິວເຕີ ICT ເຊື່ອມໂຍງເຄືອຂ່າຍອິນເຕີເນັດ ແລະ ຖານຂໍ້ມູນເປັນລະບົບດຽວກັນ, ສາມາດຮັບໃຊ້ປະຊາຊົນ ແລະ ສັງຄົມຢ່າງສະດວກ, ວ່ອງໄວ ແລະ ໂປ່ງໃສ, ສາມາດກວດສອບໄດ້. ສະພາປະຊາຊົນໄດ້ເຮັດໜ້າທີ່ເປັນຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນ, ແກ້ໄຂຄຳຮ້ອງຂໍຄວາມເປັນທຳຂອງປະຊາຊົນ ແລະ ບັນຫາພື້ນຖານສຳຄັນຕ່າງໆຂອງນະຄອນຫຼວງວຽງຈັນ. ການສືບສວນສອບສວນແມ່ນໄດ້ປະຕິບັດໄປຕາມຂັ້ນຕອນຂອງກົດໝາຍ, ສາມາດພິພາກສາຄະດີໄດ້ທັງໝົດ 19,909 ເລື່ອງ, ໃນນັ້ນຄະດີອາຍາໄດ້ 15,285 ເລື່ອງ, ຄະດີແພ່ງ 4,624 ເລື່ອງ. ອົງການກວດສອບ, ອົງການກວດກາໄດ້ປະຕິບັດພາລະບົດບາດໜ້າທີ່ຂອງຕົນ, ສາມາດສະກັດກັ້ນແກ້ໄຂການສໍ້ລາດບັງຫຼວງ, ຕ້ານການຟຸມເຟືອຍໄດ້ຫຼາຍກໍລະນີ, ຮັກສາໄດ້ທຶນຮອນຊັບສິນຂອງລັດ, ຕີຖອຍການເສື່ອມຄຸນປ່ຽນທາດຂອງພະນັກງານລັດຖະກອນໄດ້ຢ່າງຈະແຈ້ງ. ເຈັດ ຕັ້ງໜ້າເສີມຂະຫຍາຍມູນເຊື້ອອັນມີກຽດສະຫງ່າຂອງແນວລາວອິດສະຫຼະ, ແນວລາວຮັກຊາດ, ດ້ວຍການປຸກລະດົມຊົນເຜົ່າ, ຊັ້ນຄຸນ, ເພດ, ໄວ ເຂົ້າຮ່ວມພາລະກິດປົກປັກຮັກສາ ແລະ ສ້າງສາພັດທະນານະຄອນຫຼວງວຽງຈັນ, ສ້າງຄອບຄົວບ້ານສາມັກຄີປອງດອງ, ຕິດພັນກັບການແກ້ໄຂຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ຕາມແນວທາງແຜນນະໂຍບາຍຂອງພັກ, ທຸກສາສະໜາຕ້ອງຢູ່ຮ່ວມກັນໂດຍສັນຕິ, ເຄົາລົບລັດຖະທຳມະນູນ ແລະ ກົດໝາຍ. ອົງການຈັດຕັ້ງມະຫາຊົນໄດ້ມີຄວາມເຂັ້ມແຂງໜັກແໜ້ນ, ເປັນກຳລັງສືບທອດມູນເຊື້ອອຸດົມການຂອງພັກ, ຍູ້ແຮງຂະບວນການສີ່ບຸກຂອງຊາວໜຸ່ມ, ສາມາດສ້າງກອງຊາວໜຸ່ມຕະລຸມບອນ 49 ກອງ, ມີສະມາຊິກທັງໝົດ 1,464 ສະຫາຍ. ສິດສະເໝີພາບລະຫວ່າງຍິງຊາຍໄດ້ຍົກສູງຂຶ້ນ, ສາມາດກໍ່ສ້າງພະນັກງານຫຼັກແຫຼ່ງທີ່ເປັນເພດຍິງໄດ້ 49.31% ຂອງແຜນການ, ສ້າງຂະບວນການຂໍ້ແຂ່ງຂັນຫ້າເປັນເຈົ້າໄດ້ຢ່າງກວ້າງຂວາງ, ມີກຳມະບານຮາກຖານ 528 ຮາກຖານ, ມີສະມາຊິກກຳມະບານ 12,945 ສະຫາຍ, ຍິງ 7,116 ສະຫາຍ. ສະຫະພັນນັກຮົບເກົ່າໄດ້ເພີ່ມທະວີບົດບາດໃນການສຶກສາອົບຮົມການເມືອງ, ນຳພາແນວຄິດ, ເຮັດໃຫ້ສະມາຊິກສະຫະພັນນັກຮົບເກົ່າເພີ່ມຂຶ້ນຢ່າງຕໍ່ເນື່ອງ. ປັດຈຸບັນມີສະມາຊິກທັງໝົດ 4,474 ສະຫາຍ, ຍິງ 1,737 ສະຫາຍ. ອົງການຈັດຕັ້ງທາງສັງຄົມໄດ້ຮັບການອະນຸມັດສ້າງຕັ້ງຂຶ້ນ ເພື່ອຊ່ວຍເຫຼືອວຽກງານໄພພິບັດ, ຊ່ວຍເຫຼືອຊຸມຊົນ, ຄອບຄົວຄົນທຸກຍາກ, ສັງຄົມສົງເຄາະ ແລະ ອື່ນໆ ໄດ້ເປັນຢ່າງດີ. ແປດ, ແນວທາງການຕ່າງປະເທດຂອງພັກໄດ້ຍົກສູງຂຶ້ນໃນເວທີພາກພື້ນ ແລະ ສາກົນ ດ້ວຍການເສີມຂະຫຍາຍສາຍພົວພັນຮ່ວມມືເມືອງມິດຕະພາບໃໝ່ກັບບັນດານະຄອນ, ແຂວງຂອງພາກພື້ນ ແລະ ສາກົນທັງໝົດ 19 ປະເທດ, 74 ນະຄອນ, ແຂວງ ແລະ ເຈັດເມືອງ, ສ້າງເປັນນະຄອນມິດຕະພາບນຳກັນແລ້ວ 17 ນະຄອນ, ແຂວງ, ລວມມີແປດນະຄອນຫຼວງ, ສີ່ນະຄອນ ແລະ ຫ້າແຂວງ ເຂົ້າຮ່ວມພາຄີຂອງການຮ່ວມມືຫຼາຍຝ່າຍ, ເຮັດໃຫ້ບົດບາດຂອງນະຄອນຫຼວງວຽງຈັນພົ້ນເດັ່ນໃນເວທີພາກພື້ນ ແລະ ສາກົນ. ອັນສຳຄັນແມ່ນໄດ້ສຳເລັດການຈັດກອງປະຊຸມສຸດຍອດອາຊຽນຄັ້ງທີ 44 ແລະ 45, ກອງປະຊຸມເຈົ້າຄອງນະຄອນຫຼວງອາຊຽນ MGMAC ຄັ້ງທີ 10, ກອງປະຊຸມເວທີເຈົ້ານະຄອນອາຊຽນຄັ້ງທີ 10, ກອງປະຊຸມບັນດານະຄອນອາຊີຕາເວັນອອກສຽງໃຕ້ຂອງສະມາຄົມທີ່ນຳໃຊ້ພາສາຝຣັ່ງ AIMF, ກອງປະຊຸມບັນດາຕົວເມືອງຕາມແລວແມ່ນ້ຳຂອງຄັ້ງທີ 1. ເກົ້າ, ໄດ້ຕັ້ງໜ້າປັບປຸງກໍ່ສ້າງພັກ, ຍົກສູງບົດບາດການນຳພາ ແລະ ລັກສະນະນຳໜ້າຂອງຄະນະພັກທຸກຂັ້ນ ໃຫ້ມີຄຸນນະພາບ ແລະ ປະສິດທິຜົນໃນການເຄື່ອນໄຫວທີ່ດີ, ຍຶດໝັ້ນ ແລະ ຍູ້ແຮງການຈັດຕັ້ງຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ ຢ່າງມີຫຼັກການຂອງພັກເຂົ້າສູ່ລວງເລິກ ເພື່ອສ້າງການຫັນປ່ຽນໃໝ່ທີ່ແຂງແຮງເລິກເຊິ່ງ ແລະ ຮອບດ້ານ ດ້ວຍການໂຄສະນາເຜີຍແຜ່ແນວທາງແຜນນະໂຍບາຍຂອງພັກ, ກົດໝາຍຂອງລັດ, ນະໂຍບາຍຂອງລັດຖະບານ ດ້ວຍຫຼາຍຮູບ, ຫຼາຍວິທີ, ຫຼາຍຮູບການ ແລະ ຫຼາຍສີສັນ, ທັງເຊິ່ງໜ້າ ແລະ ຜ່ານສື່ຕ່າງໆ ເປັນຕົ້ນ ໜັງສືພິມວຽງຈັນໃໝ່, ວາລະສານນະຄອນຫຼວງ, ວິທະຍຸກະຈາຍສຽງນະຄອນຫຼວງ, ໂທລະພາບ VTE 9, ໂທລະໂຄ່ງປະຈຳບ້ານ, ເວັບໄຊ, ເຟສບຸກ ທີ່ມີຄຸນນະພາບ ແລະ ທັນສະໄໝຂຶ້ນກວ່າເກົ່າ. ຫັນພະນັກງານລົງກໍ່ສ້າງຮາກຖານການເມືອງ, ກຳແໜ້ນສະພາບແນວຄິດຫາງສຽງສັງຄົມ, ຕອບຕ້ານຖ້ອຍທຳນອງບິດເບືອນໃສ່ຮ້າຍປ້າຍສີພັກລັດຂອງອິດທິກຳລັງປໍລະປັກ, ກຸ່ມຄົນທີ່ບໍ່ຫວັງດີ ແລະ ລາຍງານຂັ້ນເທິງແກ້ໄຂຢ່າງທັນການ. ສຶກສາຄົ້ນຄວ້າຮ່ຳຮຽນທິດສະດີແນວທາງຂອງພັກ, ກໍ່ສ້າງຖັນແຖວຄູສອນທິດສະດີການເມືອງ, ຍົກສູງຄຸນນະພາບການເຄື່ອນໄຫວຂອງໂຮງຮຽນການເມືອງ ແລະ ການປົກຄອງ, ບຳລຸງຍົກລະດັບທາງດ້ານວິຊາສະເພາະ, ລະດັບທິດສະດີການເມືອງຢູ່ພາຍໃນ ແລະ ຕ່າງປະເທດຢ່າງເປັນລະບົບໄດ້ທັງໝົດ 6,326 ສະຫາຍ, ຍິງ 2,165 ສະຫາຍ, ກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 87.99 ສ່ວນຮ້ອຍຂອງໜ່ວຍພັກທັງໝົດ, ປັບປຸງລະບົບການຈັດຕັ້ງພັກລັດໃຫ້ກະທັດຮັດຕາມນະໂຍບາຍຂອງຂັ້ນເທິງ. ປັດຈຸບັນທົ່ວນະຄອນຫຼວງວຽງຈັນມີ 11 ອົງຄະນະພັກ, ມີ 80 ຄະນະພັກຮາກຖານ, ມີໜ່ວຍພັກຮາກຖານ ແລະ ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ 1,257 ໜ່ວຍ, ມີສະມາຊິກພັກທັງໝົດ 26,717 ສະຫາຍ, ຍິງ 8,871 ສະຫາຍ. 10, ໄດ້ຖືເອົາວຽກງານກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດ ຕິດພັນກັບນະໂຍບາຍສາມສ້າງເປັນສຳຄັນ, ດ້ວຍການຫັນພະນັກງານລົງຮາກຖານກັບທີ່, ລົງຕາມຂະແໜງການສາຍຕັ້ງ ແລະ ລົງຕາມການແບ່ງຄວາມຮັບຜິດຊອບໃຫ້ພະແນກການລົງຊ່ວຍເມືອງ, ນຳພາປັບປຸງອົງການປົກຄອງບ້ານໃນຫ້າໜ່ວຍງານ, 15 ຕຳແໜ່ງງານ ແລະ ນຳພາກໍ່ສ້າງຊົນນະບົດໃໝ່, ສ້າງບ້ານພັດທະນາ, ຈັດຕັ້ງກຸ່ມການຜະລິດ, ແກ້ໄຂຄວາມທຸກຍາກ, ປະເມີນຜົນຕາມມາດຖານພົ້ນທຸກ ແລະ ມາດຖານພັດທະນາຕາມດຳລັດ 348/ລບ, ມີຄອບຄົວພົ້ນທຸກທັງໝົດ 155,493 ຄອບຄົວ, ເທົ່າກັບ 99.43 ສ່ວນຮ້ອຍ, ແກ້ໄຂຄອບຄົວທຸກຍາກໄດ້ທັງໝົດ 1,129 ຄອບຄົວ, ເທົ່າກັບ 55.67 ສ່ວນຮ້ອຍ, ຍັງເຫຼືອ 899 ຄອບຄົວ, ເທົ່າກັບ 0.57 ສ່ວນຮ້ອຍ, ສ້າງບ້ານພັດທະນາໄດ້ 379 ບ້ານ, ເທົ່າກັບ 78.79 ສ່ວນຮ້ອຍ, ຍັງບໍ່ບັນລຸ 102 ບ້ານ, ເທົ່າກັບ 21.21 ສ່ວນຮ້ອຍ, ສາມາດຮັບຮອງເມືອງພົ້ນທຸກແລ້ວເກົ້າເມືອງ, ເທົ່າກັບ 100 ສ່ວນຮ້ອຍ. ສັງລວມແລ້ວ, ໃນ 5 ປີແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ໄດ້ເຮັດໃຫ້ນະຄອນຫຼວງວຽງຈັນຂອງພວກເຮົາ ສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍທາງດ້ານສັງຄົມໂດຍພື້ນຖານ. ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ໝັ້ນທ່ຽງ, ຖືກທິດ, ຄຸນນະພາບຊີວິດທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນບັນດາເຜົ່າໄດ້ຮັບການປັບປຸງນັບມື້ນັບດີຂຶ້ນ. ຕົວເມືອງ ແລະ ຊານເມືອງ ໄດ້ຮັບການພັດທະນາຢ່າງຕໍ່ເນື່ອງ. ລະບົບການເມືອງຢູ່ຂັ້ນຮາກຖານ ໄດ້ຮັບການປັບປຸງໃຫ້ໜັກແໜ້ນເຂັ້ມແຂງ, ເຮັດໃຫ້ນະຄອນຫຼວງວຽງຈັນໄດ້ຮັບການພັດທະນາ ເປັນທີ່ຮັບຮູ້ຂອງສາກົນ ແລະ ພາກພື້ນ. ຜົນສຳເລັດທັງໝົດນັ້ນ ແມ່ນປັດໄຈຍູ້ແຮງການຫັນປ່ຽນໃໝ່ທີ່ແຂງແຮງໃນຊຸມປີຕໍ່ໜ້າ, ຈະສືບຕໍ່ນຳພານະຄອນຫຼວງວຽງຈັນ ກ້າວເດີນຕາມເສັ້ນທາງໄປສູ່ຈຸດໝາຍສັງຄົມນິຍົມ. ບັນດາໝາກຜົນທີ່ບັນລຸໄດ້ນັ້ນ ແມ່ນຍ້ອນມີແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກ, ເປັນຕົ້ນແມ່ນມະຕິ 11 ແລະ ມະຕິຕ່າງໆໃນສະໄໝທີ 11 ຂອງພັກ, ເປັນເຂັມທິດເຍືອງທາງ, ມີກົດໝາຍ ແລະ ແຜນນະໂຍບາຍຕ່າງໆຂອງລັດຖະບານ. ບັນຫາສຳຄັນອີກປະການໜຶ່ງ, ຍ້ອນການນຳພາຊີ້ນຳຢ່າງໃກ້ຊິດຕິດແທດຈາກກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຄະນະລັດຖະບານ, ສະພາແຫ່ງຊາດ ແລະ ການຊ່ວຍໜູນຂອງຂະແໜງການອ້ອມຂ້າງສູນກາງພັກ, ສູນກາງແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນຂັ້ນສູນກາງ. ພວກເຮົາຍຶດຖືຜັນຂະຫຍາຍບົດຮຽນ ແລະ ມູນເຊື້ອຂອງພັກ, ຊຶ່ງຍາມໃດກໍຖືເອົາປະຊາຊົນເປັນກົກ, ເປີດກວ້າງປະຊາທິປະໄຕໃນສັງຄົມ, ຫັນລົງກໍ່ສ້າງຮາກຖານການເມືອງ, ສ້າງບ້ານພັດທະນາທັງເປັນຍຸດທະສາດ, ເປັນມາດຕະການ ແລະ ໄດ້ເຮັດຕົວຈິງຢ່າງສະເໝີຕົ້ນສະເໝີປາຍຕະຫຼອດມາ, ຈຶ່ງເຮັດໃຫ້ປະຊາຊົນມີຄວາມເຊື່ອໝັ້ນ, ໃຫ້ການສະໜັບສະໜູນ ແລະ ເຂົ້າຮ່ວມປະຕິບັດບັນດາຄາດໝາຍທີ່ກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນວາງອອກ, ທັງປົກປ້ອງພັກ, ທັງປົກປັກຮັກສາ ແລະ ສ້າງສາພັດທະນານະຄອນຫຼວງວຽງຈັນ.